ສະບາຍດີທ່ານຜູ້ຊົມ ພໍດີແອດມິນໄດ້ເຂົ້າມາວຽກມາງານຢູ່ທີ່ ມຊ ແຫ່ງນີ້ ກໍເລີຍຄິດຮອດຕອນສະໄໝທີ່ຍັງມາຮຽນໜັງສືຢູ່ນີ້. ຂໍອະນຸຍາດວາດຄຳເກັບເອົາພາບບັນຍາກາດຢູ່ທີ່ ມຊ ໃຫ້ກັບທ່ານຜູ້ຊົມໄດ້ເບິ່ງ. ອັນບ່ອນທີ່ເຮົາຢູ່ຕອນນີ້ມັນເປັນຢູ່ເບື້ອງສູນອາຫານ ມັນຍັງບໍ່ທັນ ເຮົາເບິ່ງຫັ້ນນະ ມັນຄືຍັງບໍ່ທັນຂຶ້ນຫູຂຶ້ນຕາປານໃດ ແຕ່ວ່າຖ້າປຽບທຽບໃສ່ເມື່ອກ່ອນນີ້ ຄົນລະເລື່ອງ ຄົນລະປະເດັນກັນເລີຍເຈົ້າທ່ານຜູ້ຊົມ. ນີ້ຖືວ່າເບິ່ງເນາະ ຄັກຫຼາຍ ອັນປູກຕົ້ນໄມ້ ມີຕົ້ນໄມ້ໃບຫຍ້າ ປູກດອກຈຳປານີ້ ເຢັນຫູເຢັນຕາສະບາຍ. ນີ້ຂຶ້ນຫ້ອງຮຽນ ຊ່ວງນີ້ເພິ່ນຮຽນໜັງສື ບໍ່ທັນໄດ້ເລີກຮຽນ ຄົນ ເຮົາກໍຈະເຫັນວ່າມີຜູ້ຄົນໜ້ອຍ ປະມານນັ້ນເຈົ້າ. ນີ້ເນາະ ດຽວອັນເກັບພາບບັນຍາກາດໃຫ້ເບິ່ງຢູ່ນີ້ຈັກເລັກຈັກໜ້ອຍກ່ອນ ທຸກແຈທຸກມຸມເບິ່ງ. ນີ້ ດຽວຊິພາຂຶ້ນມາທາງໜ້າ ໂຕນີ້ມັນເປັນເສັ້ນກາງ ເສັ້ນກາງໃນ ມຊ ເຈົ້າ. ໂອ້ ໃຫຍ່ເດ້ບາດນີ້ ຖືວ່າມາກໍເຫັນຫຼາຍສິ່ງຫຼາຍຢ່າງເກີດຂຶ້ນ. ນີ້ຕຶກນີ້ກໍບໍ່ເຄີຍເຫັນຕອນຜ່ານມາ ນີ້ເນາະ. ນີ້ກໍຕຶກໃໝ່ຂຶ້ນມາອີກ ອັນນີ້ນະ ອາຄານໃໝ່ ອາຄານໃໝ່ ເພາະວ່າເພິ່ນເປີດມະຫາວິທະຍາໄລແຫ່ງຊາດ ຍ້ອນໄປໜ້ອຍໜຶ່ງເດີເຈົ້າທ່ານຜູ້ຊົມ ເປີດມະຫາວິທະຍາໄລແຫ່ງຊາດທຳອິດນີ້ ແຕ່ກ່ອນມັນເປັນ ມສຄ ເນາະ ເປັນ ມສຄ ກັບມະຫາວິທະຍາໄລສ້າງຄູວຽງຈັນເນາະ ປະມານນີ້ແຫຼະເຈົ້າ ບໍ່ແມ່ນປະມານນີ້ ກໍເອົາແນວນີ້ແຫຼະເນາະ. ແລ້ວບັດນີ້ກໍເລີຍແບບ ຮອດປີ 1999 ແມ່ນວ່າເພິ່ນປ່ຽນຈາກ ມສຄ ມາເປັນ ອັນນ່າ ມະຫາວິທະຍາໄລແຫ່ງຊາດ ມາເປັນ ມຊ ເນາະ ມະຫາວິທະຍາໄລແຫ່ງຊາດ. ອັນນີ້ແມ່ນຕຶກເສດຖະສາດ ທີ່ແອດມິນກໍເຄີຍຮຽນຢູ່ນີ້ເນາະ ເສດຖະສາດບໍລິຫານທຸລະກິດ BA Business Administration ນີ້. ແລ້ວ ອັນນ່າ ແອດມິນຈະບໍ່ໄປພຸ້ນ ເບື້ອງໜ້າເນາະ ພຸ້ນນະ ເບື້ອງໜ້າຈະອອກທາງຫຼັກ 9 ໄປທາງຫຼັກ 9 ເນາະ. ອັນນີ້ມັນຕຶກອະທິການບໍດີ ມະຫາວິທະຍາໄລແຫ່ງຊາດ. ແອດມິນເອງກໍເຄີຍໄດ້ເຮັດວຽກຢູ່ຕຶກສະຖານທີ່ແຫ່ງກ່າວ ແຕ່ວ່າເປັນຕຶກຕົວນີ້ ຕຶກ ມີສອງຕຶກເດ້ ຕຶກເກົ່າກັບຕຶກໃໝ່. ອັນນີ້ແມ່ນຕຶກເກົ່າຢູ່ນີ້ ສ່ວນຕຶກໃໝ່ແມ່ນນີ້ເນາະ. ກໍເຄີຍໄດ້ເຮັດວຽກນຳເພິ່ນ ແຕ່ວ່າບໍ່ແມ່ນອັນນັ້ນໃດ໋ ເປັນປະຊາກອນເນາະ UNDPA. ນີ້ແມ່ນການຄະນະເສດຖະສາດ ແລະ ບໍລິຫານທຸລະກິດ ຫຼືວ່າ Faculty of Economics and Business Management ນີ້ ຕຶກນີ້ເນາະ. ໂອ້ຍ ຄິດຮອດເລີຍຕອນນັ້ນ. ນີ້ ສ່ວນວ່າເມື່ອກີ້ນີ້ແມ່ນເປັນສູນພັດທະນາຄູ. ເບື້ອງນີ້ກໍຈະອອກໄປທາງຄະນະປ່າໄມ້. ໂອ້ຍ ຈື່ໄດ້ສະເໝີ ທາງຄະນະປ່າໄມ້. ມີຫຼາຍຕຶກ ມີຫຼາຍເສັ້ນສາຍເດີ ຄັນວ່າເອີ້ນ ຄັນໃນຕະຫຼາດ ເຈົ້າ ມີຫຼາຍຕຶກ ມີຫຼາຍເສັ້ນສາຍ. ແລ້ວອັນ ຫຼັງຈາກທີ່ເພິ່ນປ່ຽນເປັນມະຫາວິທະຍາໄລແຫ່ງຊາດແລ້ວ ກໍມີຫຼາຍພາກວິຊາເຂົ້າມາເຈົ້າ ພາກວິຊາເຂົ້າມາກໍມີຫຼາຍ ຄະນະສຶກສາສາດ ຄະນະສຶກສາສາດກໍ Faculty of Education ຄະນະສຶກສາສາດ. ມັນມີຢູ່ຫຼາຍເສັ້ນທາງ ຫຼາຍຮ່ອມ ຫຼາຍຊອຍເຂົ້າໄປ ສະນັ້ນມັນກໍອາດຈະບໍ່ໄດ້ຄົບເບິດຫັ້ນນະເຈົ້າ ປະມານນັ້ນ. ນີ້ເສັ້ນທາງເບື້ອງນີ້ເນາະເຈົ້າ ເສັ້ນທາງເບື້ອງນີ້ແມ່ນຈະໄປຫາທາງອັນ ອີ່ຫຍັງເກາະ ໄປຫາຕະຫຼາດວິທະຍາເຂດດົງໂດກ ນີ້ທາງນີ້. ເຂົາຈະວ່າເບື້ອງນີ້ມັນເປັນເບື້ອງຫຼັງເນາະ ເບື້ອງຫຼັງຂອງ ມຊ. ສ່ວນວ່າເບື້ອງໜ້າເມື່ອກີ້ນີ້ເຮົາປິ່ນໄປທາງນັ້ນ. ເລິກເຂົ້າໄປນີ້ກໍແມ່ນເປັນປະເພດພວກພາກພາສາອັງກິດ ຫຼືວ່າຄະນະອັກສອນສາດເດີເຈົ້າ. ເບື້ອງນີ້ເນາະ ເບື້ອງນີ້ ພາກວິຊາຄະນະອັກສອນສາດ ກໍຈະມີທັງພາສາຝຣັ່ງ ພາສາອັງກິດ ພາສາຈີນ ໂອ້ຍ ຄົບພາສາເນາະ ເປັນອັກສອນສາດເດ້. ກໍຊິປະມານນີ້ ເພິ່ນຕຶກເບື້ອງທາງໃນເພິ່ນກໍເປັນສ່ວນໜຶ່ງອີກ ປິ່ນໜ້າໃສ່. ເພາະ ມຊ ນີ້ກວ້າງຫຼາຍເຈົ້າທ່ານຜູ້ຊົມ ມຊ ນີ້ກວ້າງຫຼາຍນະ. ແລ້ວຢູ່ນອກນັ້ນ ດຽວນີ້ນີ້ມີເຄນກຳລັງກໍ່ສ້າງ ຊິກໍ່ສ້າງອັນໃດໜຶ່ງຂຶ້ນມາ ໜ້າຈະເປັນໂຄງການໃຫຍ່ສົມຄວນເຕີບ. ດຽວເຮົາ ເບິ່ງທາງນັ້ນນຳກັນຕື່ມ. ແຕ່ວ່າຕອນນີ້ເຮົາມາເບິ່ງທາງນີ້ກ່ອນ. ແອດມິນຈະໃຫ້ທ່ານຜູ້ຊົມເຂົ້າໄປເບິ່ງ. ເອົາ ໄປເບິ່ງອັນນີ້ກ່ອນໜ້ອຍໜຶ່ງເຈົ້າ. ຄິດຮອດຕອນສະໄໝຮຽນໜັງສືເນາະ. ຍາດເວລາມາຖ່າຍທຳໃຫ້ທ່ານຜູ້ຊົມເບິ່ງ. ພໍດີມາວຽກໃນນີ້ໜ້ອຍໜຶ່ງ ກໍເລີຍເກັບພາບ ບັນທຶກພາບບັນຍາກາດ. ມື້ນີ້ເນາະ ວັນທີ 12 ມິຖຸນາ 2026 ນີ້ບ່ອນຂ້າພະເຈົ້າຮຽນ ບ່ອນແອດມິນຮຽນເດີເຈົ້າ. ນີ້ຄະນະອັກສອນສາດ. ຍາມໃດກໍຍັງຄົງເປັນຕຶກເກົ່າຢູ່ແບບນີ້ເນາະ. ແຕ່ວ່າຄວາມໝາຍຕຶກເກົ່າແບບນີ້ນີ້ ດີໄຊກໍ່ສ້າງເພິ່ນແຕ່ກີ້ນີ້ ໂອ້ ງາມເດ້ເນາະ. ຂະໜາດ ຂະໜາດອີກແລ້ວ ເຮົາຈົບມານີ້ ມັນກໍຫຼາຍປີແລ້ວເດ້ເນາະ. ເປັນ 10 ກວ່າປີແລ້ວເດ້. ມັນກໍຍັງຄືເກົ່າຢູ່ເດ້ ຄະນະອັກສອນສາດ. Faculty de Lettres Faculty of Letter ພາສາຝຣັ່ງກໍບໍ່ຮູ້. ແຕ່ພາສາອັງກິດນີ້ຈະແມ່ນເປັນອັນນັ້ນ ອີຫຍັງເກາະ Faculty of Letter ຫັ້ນນະ ຖືກແລ້ວລະ Faculty of Education ປະມານນັ້ນເຈົ້າ. ພາກວິຊາວັດທະນະທຳ ພາກພາສາ ໂອ້ ຫຼາຍເລີຍຢູ່ນີ້ນະເຈົ້າ. ພາສາເຢຍລະມັນກໍຍັງມີເນາະ ເຢຍລະບອກລະມັນກໍຍັງມີ. ຂ້າພະເຈົ້າຊິບໍ່ລົງໄປດອກ ເຂົາເຈົ້າຍັງຮຽນຢູ່ຕອນນີ້. ຄັນໄປຖ່າຍທຳ ລົງໄປຖ່າຍທຳ ຍ່າງໄປນີ້ ເຂົາເຈົ້າຊິຫຼຽວເບິ່ງໃຫ້ ນ້ອງໆເຂົາຮຽນບໍ່ໄດ້. ສະນັ້ນກໍຊິໃຫ້ເຫັນພາບບັນຍາກາດສ່ຳນີ້ກໍ ໂອ້ຍ ດີໃຈ ຊື່ນໃຈແລ້ວເດ້ ໄດ້ເຂົ້າມານີ້ນະ ໄດ້ເຂົ້າມາໃນບ່ອນທີ່ຕົນຮຽນ. ຢູ່ນີ້ເດ້ ທີ່ວ່າແອດມິນໃຫຍ່ນະ ແອດມິນໃຫຍ່ຢູ່ນີ້ເດ້. ມາໃຫຍ່ແຕ່ນ້ອຍໆ ເຮົາຮຽນຢູ່ໂຮງຮຽນສາທິດດົງໂດກນີ້ແຫຼະ ອອກນອກຮົ້ວໄປໜ້ອຍໜຶ່ງນີ້ແມ່ນສາທິດດົງໂດກເນາະ. ສະນັ້ນເຮົາຮຽນຢູ່ນີ້ ເຮົາຮຽນຢູ່ນີ້ ເຮົາໃຫຍ່ຢູ່ພີ້ ໃຫຍ່ຢູ່ດົງໂດກນີ້ ຖິ່ນຖານກັບຖິ່ນຖານແທ້ໆລະນີ້ເນາະ. ໂອ້ຍ ດີໃຈເດ້ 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 ໄດ້ເຂົ້າມາ. ຄັນບໍ່ອີ່ຫຼີດອກກໍບໍ່ໄດ້ເຂົ້າມາ. ເລິກລົງໄປພຸ້ນກໍແມ່ນ ມັກອັນໜຶ່ງນີ້ກໍຄືຕົ້ນໄມ້ນີ້ເຈົ້າ ມັນຮົ່ມເຢັນຕາເຢັນໃຈດີນີ້ ຕົ້ນໄມ້ເນາະ. ເອົ້າ ມີບໍ່ຜູ້ທີ່ຕິດຕາມຊ່ອງຢູທູບກິນແຊນແນວ ໝູ່ກອງທີ່ເຄີຍຮຽນນຳກັນ ຫຼືວ່າຄົນລະຫ້ອງລະຊັ້ນກະຢ່າ ທີ່ວ່າຮຽນຢູ່ ມຊ ນີ້ ສິດ ມຊ ວ່າຊັ້ນຊະ. ຄັນມີກໍຄອມເມັນບອກແດ່ເດີ ຄະນະວິທະຍາສາດທຳມະຊາດ. ຄັນມີກໍຄອມເມັນບອກແດ່ເຈົ້າ. ວ່າແລ້ວສະໄໝຄູ່ມື້ນີ້ມີແຕ່ລົດໃຫຍ່ຫຼາຍ. ລຸ້ນແຕ່ກີ້ນີ້ກໍມີລົດໃຫຍ່ ລຸ້ນອັນນ່າ ຊຸກ 99 ຫາ 2004 ນີ້ ເພາະ 2004 ນີ້ກໍມີຄືກັນເນາະ. ນີ້ເຄນຂຶ້ນມາແລ້ວ ເຫັນບໍ່ນີ້ ເຈົ້າທ່ານຜູ້ຊົມ. ບ່ອນພຸ້ນກໍແມ່ນຕຶກອາຄານ ເຈົ້າທ່ານຜູ້ຊົມ. ພຸ້ນມີແຕ່ກໍ່ສ້າງຂຶ້ນມາຟິດໆໆໆໆ. ມັນກໍວ່າພັດທະນາແຫຼະເນາະ. ຄັນບໍ່ກໍ່ບໍ່ສ້າງ ເຮັດໃດມັນຊິພັດທະນາເປັນເນາະ ຈັ່ງຊີ້ນະ. ສະນັ້ນກໍຖືວ່າພັດທະນາຫັ້ນແຫຼະ. ເອົາ ເຮົາມາເບິ່ງ ໂອ້ ຂຶ້ນມາຮອດພີ້ລະ. ເບື້ອງນີ້ກໍມີເດ້ນີ້ ໂຄງການກໍ່ສ້າງນີ້ ເບື້ອງນີ້ກໍມີ ເບື້ອງນີ້ກໍມີ ນີ້. ໂອ້ ໂຄງການໃຫຍ່ຕົວະນີ້ນະເຈົ້າ. ບໍ່ແມ່ນໜ້ອຍເດ້ນີ້. ໂອ້ ແນ່ນອນ ມຊ ເຮົາ ມະຫາວິທະຍາໄລແຫ່ງຊາດນີ້ ໂຄງການໃຫຍ່ ໂຄງການໃຫຍ່. ເພິ່ນຊິເຮັດຫຍັງເດ້ນີ້ເນາະ. ເອົາ ເຮັດຫຍັງກໍດີໃຈນຳຫັ້ນແຫຼະ ເຮັດໃຫ້ມັນຈະເລີນເນາະ ພັດທະນາຕໍ່ໄປ. ກຳມະກອນກໍເຮັດວຽກກຶບກັບກຶບກັບກັນຢູ່ເດ້ນີ້. ໂອ້ ໂຄງການໃຫຍ່. ໂອ້ ດຽວມາເບິ່ງເພິ່ນ ພິທີວາງສີລາລຶກໂຄງການກໍ່ສ້າງສວນພຶກສາເບື້ອງໃນເດີເຈົ້າ ເບື້ອງໃນ. ແຕ່ວ່ານີ້ຈະເປັນໂຄງການກໍ່ສ້າງ. ເອົາລະທ່ານຜູ້ຊົມ ຖືວ່ານີ້ແຫຼະກໍເປັນການທີ່ເຮົາໄດ້ມານຳສະເໜີເນາະ ກໍຖືວ່າ ມຊ ພັດທະນາສົມຄວນຫັ້ນແຫຼະເຈົ້າ. ຂອບໃຈທີ່ຕິດຕາມຮັບຊົມເດີ. ນີ້ຖືວ່າເປັນການອັບເດດ ມຊ ໃຫ້ທ່ານຜູ້ຊົມໄດ້ເບິ່ງ ມາເຫັນມາອັນນີ້ແລ້ວກໍຮູ້ສຶກດີອົກດີໃຈເຈົ້າ. ສ່ຳບ້ານເມືອງເຮົາແທ້ໆ ເຮົາໃຫຍ່ຢູ່ພີ້ ເຫັນການພັດທະນານີ້ກໍ ໂອ້ ຊົມເຊີຍໄດ້ຫຼາຍແລ້ວເຈົ້າ ຊົມເຊີຍເນາະ ຊົມເຊີຍ ຊົມເຊີຍ. ຂອບໃຈທີ່ຕິດຕາມຮັບຊົມເດີເຈົ້າ. ຢ່າລືມກົດ Subscribe ເປັນກຳລັງໃຈໃຫ້ແອດມິນແດ່ເດີເຈົ້າ. ທ່ານໃດທີ່ຢາກໄປທ່ຽວເມືອງເຟືອງວັງວຽງ ຢູ່ໃນນະຄອນຫຼວງວຽງຈັນ ຫຼືວ່າພື້ນທີ່ອື່ນໆເນາະ ກໍແນະນຳຕິດຕໍ່ຫາກິນໜ້ອຍ Channel ໄດ້ 020 546 6246. ສະບາຍດີເຈົ້າ.